ໜຸ່ມລາວດີກຣີສັດຕະວະແພດ ມາສາດນ້ຳລາຍໃສ່ໃນຄລິບແອດມິນ ປະເດັນທີ່ແອດເລົ່າກ່ຽວກັບຄອມເມັນຂອງຄົນລາວທີ່ແຫ່ຂອບຄຸນຄົນໄທ, ນ້ຳໃຈຂອງຄົນໄທທີ່ໃຫ້ການຊ່ວຍເຫຼືອນ້ອງນ້ອຍໄວ 5 ຂວບທີ່ສູນເສຍຄຸນແມ່ໄປບົນລົດທົວຫັ້ນ. ໃນຫັ້ນເພິ່ນກໍໄດ້ມາຄອມເມັນວ່າ ກູວ່າມຶງຫຼອນແລ້ວ, ຄົນລາວບາງຄົນບໍ່ໄດ້ຄິດຄືມຶງເບິດສູ່ຄົນເດີ, ຢ່າລົງຄລິບມົ້ວຊົ່ວ ວ່າຊັ້ນ. ຄຳວ່າມົ້ວຊົ່ວນີ້ ມັນມີເສັ້ນກັ້ນບາງໆຢູ່ນະ ລະຫວ່າງຄວາມຈິງເນາະ, ເພາະວ່າມີຫຼັກຖານຢູ່ເດ້ທຸກຄົນ. ຫຼັກຖານກໍຄືນ້ອງໄດ້ຮັບການຊ່ວຍເຫຼືອຈາກຄົນໄທຈິງໆເນາະ, ກ່ອນທີ່ຈະສົ່ງເຖິງມືຍາດຕິພີ່ນ້ອງຢູ່ທາງຝັ່ງລາວ. ຄົນໄທກໍໄດ້ໃຫ້ເຂົ້າໃຫ້ນ້ຳກິນ, ບາງຄົນກໍເກັບເງິນກັນມາໃຫ້ເນາະ ເປັນສິນນ້ຳໃຈ ເພື່ອປອບໃຈປອບຂວັນນ້ອງນັ້ນເອງ. ເລື່ອງນີ້ມັນສອນໃຫ້ເຮົາຮູ້ວ່າ ຄົນມີອະຄະຕິນະ ມັນເຮັດໃຫ້ຄົນໃຈຄັບແຄບ ແລະກໍມີທັງຄົນທີ່ມອງເຫັນນ້ຳໃຈຂອງຄົນອື່ນເນາະ, ຄວາມມີນ້ຳໃຈ ແລະກໍຄົນທີ່ພະຍາຍາມປິດຫູປິດຕາໂຕເອງເນາະ ແລະກໍດຶງຄົນອື່ນດິ່ງລົງເຫວໄປນຳກັນ. ເຈົ້າກ້າບອກບໍ່ວ່າເຈົ້າກໍເປັນຕົວແທນຂອງຄົນລາວເບິດປະເທດ ຫຼືບໍ່ເນາະ ທີ່ບໍ່ເຫັນດີເຫັນພ້ອມໃນເລື່ອງນີ້? ແອດແນະນຳວ່າ ຄັນເຈົ້າບໍ່ໄດ້ຍິນດີກັບເລື່ອງນີ້ ໃຫ້ເຈົ້າງຽບໄວ້, ເພາະວ່າການທີ່ເຈົ້າງຽບກໍບໍ່ໄດ້ບົ່ງບອກເຖິງວ່າເຈົ້າຍອມຮັບ, ມັນໝາຍຄວາມວ່າບົ່ງບອກເຖິງວ່າ ສະທ້ອນເຖິງວ່າເຈົ້າມີວຸດທິພາວະ, ຮູ້ຈັກຜິດຊອບຊົ່ວດີ, ຮູ້ວ່າສິ່ງໃດຄວນເວົ້າ ບໍ່ຄວນເວົ້າ ໃນຂະນະທີ່ຄົນອື່ນເຂົາກຳລັງໂສກເສົ້າຢູ່ເນາະ. ໂອເຄ ທຸກຄົນ ຂໍອະນຸຍາດກາບທັກທາຍສຳບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງແອດມິນນ້ອງຟ້າ. ຄລິບນີ້ກໍຊິຫຼາຍໝາກໄມ້ແດ່ໜ້ອຍໜຶ່ງເດີທຸກຄົນ, ຢ່າວ່າແອດສອນຊະເນາະ, ເພາະວ່າມັນມີຄົນທີ່ໃຈມືດບອດຈິງໆນະ ຢູ່ໃນສັງຄົມເຮົານີ້ນະ, ບໍ່ມັກການທີ່ຄົນອື່ນຍ້ອງຍໍສັນລະເສີນກັນນະ. ຄົນລາວກັບຄົນໄທນີ້ ມີທັງຄົນທີ່ຮັກແພງກັນ ແລະ ຄົນທີ່ພະຍາຍາມຈະສາດໂຄລນໃສ່, ພະຍາຍາມສາດນ້ຳລາຍໃສ່ເນາະ. ຕອນນີ້ໃນປະເດັນນີ້ນະ ເລື່ອງທີ່ຄົນລາວ ສາວລາວເນາະ ເສຍຢູ່ເທິງລົດທົວນະ, ຄົນລາວທັງສອງຝັ່ງເຫັນນ້ຳໃຈກັນ, ທຸກຄົນພະຍາຍາມຈະຮັກສານ້ຳໃຈ, ຮັກສາຄວາມມິດຕະພາບ. ມັນຈະມີຄົນກຸ່ມໜຶ່ງທຸກຄົນທີ່ບໍ່ໄດ້ເຫັນດີ, ເຂົາຮູ້ສຶກອຶດອັດ, ຮູ້ສຶກອຶດອັດໃນເມື່ອທີ່ວ່າຄົນອື່ນນີ້ມີນ້ຳໃຈນະ. ຖ້າເຈົ້າເປັນແບບນັ້ນ ແອດບອກແລ້ວ ແນະນຳໃຫ້ເສີຍຢູ່ເນາະ, ໃຫ້ເສີຍຢູ່ຄືແຂ້ວທາງເທິງນີ້, ມັນບໍ່ໄດ້ມີປະໂຫຍດ ບໍ່ໄດ້ເຮັດອີ່ຫຍັງ, ຫຍ້ຳກໍບໍ່ໄດ້ຫຍ້ຳເນາະ, ເສີຍຢູ່ຄືແຂ້ວທາງເທິງນີ້ນະ ເນາະ ຈະດີກວ່ານະ. ເພາະວ່າການທີ່ເຈົ້າມາຄອມເມັນແບບນີ້ກໍບໍ່ໄດ້ເຮັດໃຫ້ເຈົ້າດູດີຂຶ້ນຄືກັນນະ, ຈະບອກໃຫ້. ແລະເຈົ້າກໍບໍ່ກ້າເປັນໂຕແທນຂອງຄົນເບິດປະເທດລາວຄືກັນ ວ່າບໍ່ໄດ້ຄິດແບບນັ້ນ, ບໍ່ໄດ້ຄິດຂອບຄຸນຄົນໄທ, ບໍ່ໄດ້ຄິດທີ່ຈະເຫັນດີນຳ. ໃນຂະນະທີ່ຄົນລາວສ່ວນໃຫຍ່ເລີຍມາຄອມເມັນໃນຄລິບຂ້ອຍ, ຂ້ອຍກໍບໍ່ໄດ້ເວົ້າວ່າຄົນລາວເບິດທຸກຄົນມາແຫ່ຂອບຄຸນຄົນໄທ. ໃນຄລິບຂ້ອຍກໍບໍ່ໄດ້ເວົ້າແບບນັ້ນ, ຂ້ອຍເວົ້າວ່າສ່ວນໃຫຍ່ເລີຍໃນຄລິບຂ້ອຍທີ່ຂ້ອຍອ່ານມື້ເຊົ້ານີ້ນະ, ທີ່ຂ້ອຍອ່ານໃນຄລິບຂ້ອຍກໍຄືຄົນລາວແຫ່ຂອບຄຸນ. ບາງຄົນບອກວ່ານ້ຳໃຈຂອງຄົນໄທນີ້ບໍ່ສາມາດຕີມູນຄ່າເປັນເງິນໄດ້. ບາງຄົນບອກວ່າຕ້ອງຂອບຄຸນຄົນໄທ, ຂອບໃຈນ້ຳໃຈຂອງຄົນໄທເນາະ ທີ່ເຮັດໃຫ້ນ້ອງນ້ອຍນະ ໄດ້ພົບກັບພໍ່ເຖົ້າແມ່ເຖົ້າໃນທີ່ສຸດ. ຂໍອະນຸຍາດເລົ່າເກີ່ນໄປນິດໜຶ່ງເນາະທຸກຄົນ, ໃນປະເດັນຕົ້ນເລື່ອງ ກະຄືນ້ອງນ້ອຍເດີນທາງມາກັບແມ່ຈາກກຸງເທບ. ຫຼາຍຄົນກໍຊິຄິດວ່າສາວລາວທ່ານນັ້ນເປັນແຮງງານລາວຈັ່ງຊີ້. ທີ່ຈິງແລ້ວແອດມາອັບເດດຂ່າວໃໝ່ມື້ເຊົ້ານີ້ກໍຄື ສາມີຂອງລາວເນາະ ທຳງານຢູ່ປະເທດໄທເປັນແຮງງານເນາະທຸກຄົນ ແລະລູກຊາຍມີສອງຄົນ ຄອບຄົວເຂົານະ ແລະສາວຄົນນັ້ນໄວ 29 ນະທຸກຄົນ ໄດ້ພາລູກຊາຍຜູ້ນ້ອຍນະ ຄົນເລັກ ລູກຊາຍຄົນເລັກ ໄປຢາມພໍ່ ເພາະວ່າຄິດຮອດພໍ່ເນາະ. ໄປຢາມບໍ່ດົນດອກທຸກຄົນ ໄປຢາມຈັກບໍ່ຮອດທິດບໍ ຕາມອັນແມ່ລາວເລົ່ານະ ຕາມແມ່ເຖົ້າລາວເລົ່າ. ແລ້ວກະກັບມາບ້ານ ໄປຢາມແລ້ວກະກັບມາ ວ່າຈັ່ງຊີ້ ກັບມາ ແຕ່ວ່າເນາະທຸກຄົນ ບຸນກໍບໍ່ຮອດບ້ານ ກະເບິດບຸນກ່ອນຄ່າລົດທົວ. ຕາມການບອກເລົ່າຂອງຄອບຄົວຂອງແມ່ເຖົ້ານະ ກໍບອກວ່າ ສາວມີໂລກປະຈຳຕົວເນາະ, ລາວມີໂລກປະຈຳຕົວ ກໍຄືເປັນກະເພາະ ເຈັບໃນທ້ອງໃນໄສ້ຫັ້ນແຫຼະທຸກຄົນ, ແຕ່ວ່າກໍບໍ່ໄດ້ວ່າຊິໄດ້ຮັບການຮັກສາເປັນກິດຈະລັກສະນະ, ຊື້ອັນນັ້ນອັນນີ້ກິນ ພໍບັນເທົາທຸເລົາລົງແລ້ວແລ້ວເນາະ, ບໍ່ໄດ້ກວດອັນເປັນກິດຈະລັກສະນະວ່າຊັ້ນຊະ, ກໍເລີຍເຮັດໃຫ້ເປັນເຫດທີ່ວ່າອາດຈະເຈັບແຮງ ຈົນຊັອກເບິດສະຕິໄປຄາລົດທົວເນາະ. ເພາະວ່າຊ່ວງເວລານັ້ນ ມັນຢູ່ໃນເວລາທີ່ທຸກຄົນນອນເນາະ, ກໍເຂົ້າໃຈໄດ້, ໃຜກໍເຄີຍເດີນທາງຢູ່ໃນລົດທົວຢູ່ເນາະ, ທຸກຄົນກໍຊິນອນ ກໍຊິຄິດວ່າທຸກຄົນນອນຫັ້ນນະ, ຜູ້ເຈັບກໍອາດຊິເຈັບຈົນຊັອກໄປຫັ້ນນະທຸກຄົນ, ແລ້ວກໍບໍ່ໄດ້ຮັບການຊ່ວຍເຫຼືອວ່າຊັ້ນຊະ, ແລ້ວກໍເລີຍເປັນເຫດໃຫ້ມີປະເດັນມາຮອດປັດຈຸບັນນີ້. ກັບມາຂະຢີ້ຄອມເມັນຕໍ່ທຸກຄົນ, ຢ່າເອົາອະຄະຕິຂອງຕົນເອງມາຕັດສິນຄົນອື່ນ. ການທີ່ຄົນເຮົາເຫັນຄົນອື່ນຕົກທຸກໄດ້ຍາກແລ້ວໃຫ້ການຊ່ວຍເຫຼືອ, ມັນຄືສັນຊາດຕະຍານຂອງມະນຸດ. ຢ່າເອົາອະຄະຕິຂອງຕົນເອງມາຕັດສິນຄົນອື່ນ, ເພາະນີ້ມັນບໍ່ແມ່ນການແບ່ງແຍກປະເທດ, ບໍ່ແມ່ນການເມືອງ, ແຕ່ມັນຄືນ້ຳໃຈ. ຖ້າຫົວໃຈຂອງເຈົ້າມືດບອດ ບໍ່ເຫັນວ່ານີ້ຄືນ້ຳໃຈ ແລ້ວຫາວ່າຄົນອື່ນເຂົາຫຼອນນະ, ຂ້ອຍວ່າເຈົ້າຄວນເຊັກຕົວເອງດ່ວນ, ຕວດສະພາບເຈົ້າຂອງດ່ວນນະ. ແລະ ຂໍບອກໄວ້ຢ່າງໜຶ່ງວ່າ ການທີ່ເຈົ້າມາຄອມເມັນແບບນີ້ ມັນກຳລັງຈະສ້າງຮອຍຮ້າວໂດຍທີ່ບໍ່ຈຳເປັນໃຫ້ຄົນໄທລາວສອງຝັ່ງໂຂງເນາະ, ໃນຂະນະທີ່ຄົນລາວຄົນໄທເຂົາພະຍາຍາມຮັກສານ້ຳໃຈ, ພະຍາຍາມຮັກສາມິດຕະພາບ, ຊ່ວຍເຫຼືອກັນໃນຍາມວິກິດ, ເຈົ້າກໍມາສາດນ້ຳລາຍໃສ່ນະ. ຖ້າເຈົ້າມອງບໍ່ເຫັນຄວາມດີຂອງຄົນອື່ນນະ, ກໍຄືວ່າແລ້ວ ໃຈຂອງເຈົ້າມັນມືດບອດເດ້, ມັນມີອະຄະຕິ, ມັນກໍເລີຍມອງບໍ່ເຫັນຄວາມດີຂອງຄົນອື່ນນະ. ຂໍໂທດນະ ຖ້າຄວາມດີຂອງຄົນອື່ນນະ ມັນໄປສະກິດຕ່ອມອະຄະຕິຂອງເຈົ້ານະ. ການເຮັດຄລິບແບບນີ້ນະ ກໍບໍ່ໄດ້ຕ້ອງການຊິວ່າອວຍໃຜເປັນພິເສດ. ການທີ່ແອດເຮັດຄລິບແບບນີ້ຂຶ້ນມາ ບໍ່ໄດ້ຕ້ອງການວ່າຊິອວຍໄທອວຍລາວ, ກໍຄືຄວາມຈິງກໍຄືຄວາມຈິງ, ຕ້ອງການເຊີດຊູຄວາມດີ ຄວາມປາດຖະໜາດີ ນ້ຳໃຈ ແຄ່ນັ້ນຈິງໆເນາະ, ບໍ່ໄດ້ຕ້ອງການວ່າຊິອວຍຜູ້ໃດເປັນພິເສດ. ສະນັ້ນແລ້ວ ຢ່າເອົາຕ່ອມອະຄະຕິຂອງເຈົ້າຂອງເອງມາຕັດສິນຄົນອື່ນນະຈ໊ະ. ສຸດທ້າຍນີ້ກໍຢາກຝາກໄວ້ວ່າ ນ້ຳໃຈຂອງຄົນມັນມີຢູ່ຈິງໆເນາະ, ນ້ຳໃຈຂອງຄົນມັນໄຮ້ພົມແດນ, ແຕ່ຄວາມອະຄະຕິຂອງເຈົ້າເອງຫັ້ນ ເຮັດໃຫ້ເຈົ້າຕາມືດບອດ ມອງບໍ່ເຫັນໃນສິ່ງທີ່ຄົນອື່ນເຮັດຄວາມດີ ແລະ ກໍພະຍາຍາມຈະເກັ່ງໃນຄີບອດ ຄອມເມັນເພື່ອຈະບູລີຄົນອື່ນເນາະ. ສິ່ງນີ້ບໍ່ໄດ້ເຮັດໃຫ້ເຈົ້າສູງຂຶ້ນມາ, ແມ້ວ່າເຈົ້າຈະມີດີກຣີສັດຕະວະແພດກໍຕາມເນາະ. ຂ້ອຍວ່າສັດຕາຍປາແພດຄັກໆແບບນີ້ນະ, ບໍ່ໄດ້ບູລີເຈົ້າເດີ, ແຕ່ຂໍບອກບໍ່ໄດ້ແບບນີ້. ຕາບໃດທີ່ເຈົ້າມີອະຄະຕິແບບນີ້ ເປັນບຸກຄະລາກອນທີ່ດີບໍ່ໄດ້ຂອງປະເທດລາວດອກເນາະ. ຄົນລາວຕ້ອງການບຸກຄະລາກອນທີ່ມີຄຸນນະພາບນະ, ບໍ່ແມ່ນມະນຸດຖ້ຳ ອອກມາຈາກກະລາແລ້ວເບີກຕາເບິ່ງປະເທດອື່ນເຂົາຢູ່ກິນຈັ່ງໃດ, ເຂົາໃຊ້ຊີວິດຢູ່ຈັ່ງໃດເນາະ. ຢ່າໝົກໝຸ້ນ, ຢ່າໝົກໝຸ້ນ. ການທີ່ເຫັນຄົນອື່ນເຂົາໄດ້ດີກວ່າ ກໍຢ່າໄປອິດສາເຂົາເນາະ, ແລ້ວກໍຢ່າໄປອິດສາຄົນອື່ນນະ. ການທີ່ເຂົາເຮັດຄລິບ ຄຣີເອເຕີ ເຂົາມີຝີມື ເຂົາມີຄວາມສາມາດ ນັ່ງອັດຄລິບອອກໜ້າກ້ອງ ເວົ້າໜ້າກ້ອງ ກໍຄືມັນເປັນຄວາມສາມາດຂອງເຂົາ, ບໍ່ແມ່ນຂ້ອຍເວົ້າຂ້ອຍເອງເດ້ ແລະ ຂ້ອຍເວົ້າຫຼາຍໆຄົນນຳ. ຂ້ອຍເຫັນຄົນອື່ນເຮັດໄດ້ດີກວ່າ ຂ້ອຍກໍຊົມເຊີຍເຂົາ, ຂ້ອຍກໍດີໃຈເຂົາ ແລະ ຂ້ອຍກໍໄປເບິ່ງເຂົາ ເພື່ອມາເປັນບົດຮຽນປັບປຸງເທັກນິກຂອງເຈົ້າຂອງເອງ. ຖ້າເຈົ້າບໍ່ເກັ່ງສ່ຳເຂົາ ແລະ ຮູ້ສຶກອິດສາ ແລະ ພະຍາຍາມໄປຫາຄອມເມັນນຳຄຣີເອເຕີ ນຳຄລິບຄົນອື່ນນະ, ຂ້ອຍວ່າເຈົ້າເລີ່ມເຮັດຊະ, ຄັນເຈົ້າຢາກເຮັດນະ, ເຮັດບໍ່ໄດ້ນະ, ອິດສາຄົນອື່ນແລ້ວເວົ້າໃຫ້ເຂົານະ. ຕາມທີ່ຂ້ອຍເບິ່ງນີ້ ຂ້ອຍມອງວ່າບໍ່ພາດ ແລະ ເຈົ້ານີ້ອະຄະຕິກັບອິດສາ, ເຮັດບໍ່ໄດ້ຄືເຂົາ ແລ້ວກໍຄອມເມັນວ່າໃຫ້ເຂົາໄປຕ່າງໆນານາ. ຄັນຢາກເຮັດກໍເຮັດໂລດ, ຄັນເຮັດບໍ່ເປັນກໍມາຖາມ, ຊິບອກດອກນະ. ຢາກເວົ້າຫຍັງກໍເວົ້າໄປໂລດ. ຊ່ອງຂອງເຈົ້າຂອງ ໃນພື້ນທີ່ຂອງເຈົ້າຂອງເອງນະ ແລະ ບໍ່ຈຳເປັນຕ້ອງມາເຫົ່າໃນພື້ນທີ່ຂອງຄົນອື່ນແບບບໍ່ມີມາລະຍາດນະຈ໊ະ. ສຸດທ້າຍນີ້ກໍບອກໄວ້ແລ້ວວ່າ ເຮັດຄລິບອອກມາບໍ່ໄດ້ຕ້ອງການຈະອວຍຜູ້ໃດເປັນພິເສດ, ແຄ່ເຊີດຊູຄວາມດີ ແລ້ວກໍຢາກນຳສະເໜີໃຫ້ຊາວໂລກຮັບຮູ້ແຄ່ນັ້ນຈິງໆ. ສຸດທ້າຍນີ້ກໍຊິໄດ້ຂໍລາລົງຫານພຽງເທົ່ານີ້. ເວົ້າຫຼາຍຢາຍຫ່າງ.